ງແຮມແລນມາກແມ່ຂອງ ຣິເວີໄຊ. ໂອ້ຍ ມີກັນເຈື່ອນ ອັນນີ້ກັນເຈື່ອນ. ເຮົາຂີ່ເວັ້ນໂຕອັນລັດວິສາຫະກິດຂົນສົ່ງທາງນ້ຳທາງບົກນີ້ມາເນາະ ຈາກທາງໜ້າມານີ້ເນາະ ຂີ່ມາແລ້ວກະຈະມີທາງເຂົ້າຢູ່ບ່ອນນີ້ເນາະທຸກຄົນເນາະ ຕົ້ນຊຳສານີ້ເນາະ. ຂີ່ມາລຽບກໍຈະເຊື່ອມຕໍ່ກັບແຄມຂອງອີກທີໜຶ່ງເນາະທຸກຄົນເນາະ. ທັກທາຍສະບາຍດີຕອນເຊົ້າທຸກຄົນ. ຕອນນີ້ເຮົາຢູ່ກັນທີ່ເສັ້ນແຄມຂອງເນາະທຸກຄົນ ເສັ້ນທີ່ຕອນກາງຄືນເນາະ ຈະມີຮ້ານຄ້າຮ້ານຂາຍເນາະ ຂາຍເຄື່ອງຕາມເສັ້ນທາງຕົວນີ້ເນາະ. ຕອນນີ້ເຮົາຢູ່ກັນໜ້າໂຮງແຮມເນາະ ອາມາລີເນາະທຸກຄົນເນາະ. ນີ້ເນາະ ບ່ອນວົງວຽນນີ້ເນາະ. ຄລິບວິດີໂອນີ້ເຮົາຊິພາທຸກຄົນມາຮັບຊົມບັນຍາກາດຈາກເສັ້ນທາງຕົວນີ້ເນາະ ໄປຫາຫຼັກ 4 ຫຼືວ່າແຖວຈີນາຍໂມ້ເນາະທຸກຄົນເນາະ. ດຽວຈະພາທຸກຄົນມາຮັບຊົມບັນຍາກາດຕາມແຄມຂອງກັນເນາະ. ເບິ່ງບັນຍາກາດໃນມື້ນີ້ວ່າຈະເປັນແບບໃດເນາະ. ມື້ຄືນນີ້ຝົນຕົກເນາະ ຝົນຕົກໜັກ ແລ້ວກະບັນຍາກາດອາກາດດີເນາະ ຕອນເຊົ້ານີ້ເນາະ. ຈະພາທຸກຄົນມາຂີ່ຮັບຊົມບັນຍາກາດກັນໜ້ອຍໜຶ່ງເນາະທຸກຄົນເນາະ. ໄປຕິດຕາມຊົມກັນເລີຍເນາະທຸກຄົນ. ຊ່ວງເຊົ້ານີ້ເພິ່ນກໍຈະບໍ່ໃຫ້ຂາຍເຄື່ອງເນາະ ກໍຈະໃຫ້ເປີດໂລ່ງໄປແບບນີ້ ກໍສາມາດຈອດລົດໄດ້ເນາະ. ນີ້ກາງຄືນມາ ຕອນປະມານຫົວແລງມາ ປະມານສັກ 3 ໂມງນີ້ກໍເລີ່ມເນາະ ເລີ່ມມີຫ້າງຮ້ານມາຕັ້ງຂຶ້ນ ແລ້ວກໍລົດລາງມາຈອດເຕັມແລ້ວເນາະ ຖະໜົນຫົນທາງເສັ້ນທີ່ເຮົາຈະຂີ່ໄປເນາະ. ຜູ້ຄົນມາເລາະແຄມຂອງ ຖະໜົນຄົນເດີນເນາະ ຢູ່ແຄມຂອງ. ອັນນີ້ບັນຍາກາດຊ່ວງເຊົ້າເນາະທຸກຄົນເນາະ ຂອງວັນເສົາ ເວລາປະມານ 9 ໂມງເນາະ 9 ໂມງເຊົ້າ. ກະກຳລັງເລີ່ມຈະມີແດດເນາະ. ມື້ນີ້ຄາດວ່າແດດຈະບໍ່ແຮງປານໃດເນາະ. ຕອນນີ້ກະຍັງຟ້າບົດຢູ່ເນາະ ແຕ່ມີແດດຢູ່ ແຕ່ວ່າຟ້າກະຍັງມືດຢູ່ເນາະ ຕາມທີ່ທຸກຄົນໄດ້ເຫັນກັນເນາະ. ຈະພາທຸກຄົນມາຂີ່ຮັບຊົມບັນຍາກາດນຳກັນເນາະ. ຂີ່ໄວຫຼາຍກໍບໍ່ໄດ້ເດ້ທຸກຄົນ ໄວຫຼາຍກໍລົມຕີເຂົ້າໄມເນາະ ຢ້ານບໍ່ໄດ້ຍິນສຽງກັນ ຢ້ານແຕ່ໄດ້ຍິນສຽງລົມເນາະ. ຈະພາທຸກຄົນຄ່ອຍຂີ່ຮັບຊົມຈາກເສັ້ນທາງນີ້ເນາະ ໄປຫາຫຼັກ 4 ເນາະ ຫຼືວ່າແຖວຈີນາຍໂມ້ເນາະ ແຍກໄຟແດງໄປນັ້ນເນາະ ຈົນສຸດເສັ້ນທາງຕົວນີ້ໄປເລີຍແຫຼະເນາະ. ລຽບຕາມແຄມຂອງນີ້ໄປ ຈະພາທຸກຄົນມາຮັບຊົມບັນຍາກາດນຳກັນ. ໂດດຄວັນຄຶກຢູ່ຄັນນີ້. ບັນຍາກາດຊ່ວງເຊົ້າເນາະ ກໍຈະປະມານນີ້ເລີຍ. ລົດຄັນກີ້ນະ ໂອ້ ຝຸ່ນມົນລະພິດສຸດໆເລີຍ. ທີ່ຈິງນະ ປະເທດລາວເຮົາໜ້າຈະຄວນມີມາດຕະການເນາະ ແບບວ່າຄຸມແບບລົດທີ່ມີຄວັນແບບຊີ້ນະເນາະ ພະຍາຍາມໃຫ້ເຂົາເຈົ້າແປງ ຫຼືວ່າປັບປຸງອີ່ຫຍັງໃຫ້ມັນບໍ່ມີຄວັນນະເນາະ. ເພາະວ່າຄັນຄືຢູ່ໄທນີ້ເຂົາເຈົ້າເຮັດໄດ້ເນາະ ຄັນຄວັນຫຼາຍໆນີ້ເຂົາເຈົ້າບໍ່ໃຫ້ຂີ່ຢູ່ຕາມທ້ອງຖະໜົນເນາະ ເພາະວ່າມັນປ່ອຍອາກາດພິດອອກມາເນາະ. ປັດຈຸບັນນີ້ກະບ້ານເມືອງເຮົາກະບໍ່ວ່າແຕ່ປະເທດເຮົາເນາະ ກະປະເທດອື່ນກໍຄືກັນເນາະ ກະພະຍາຍາມຄວບຄຸມເນາະ ເພາະວ່າມົນລະພິດມີຫຼາຍແຮງເນາະ. ເຂົາເຈົ້າກະພະຍາຍາມຄວບຄຸມກັນຢູ່. ບ້ານເຮົານີ້ຍັງບໍ່ໄດ້ຄວບຄຸມອີ່ຫຍັງຫຼາຍເນາະ ບາງຄົນກະບາງເຮືອນເນາະ ໃນເມືອງວຽງຈັນແທ້ໆນະ ຈູດຂີ້ເຫຍື້ອເນາະທຸກຄົນເນາະ ຈູດຂີ້ເຫຍື້ອ ບໍ່ໄດ້ຂີ້ເຫຍື້ອໃບໄມ້ເດ້ ຈູດແບບເປັນຖົງຢາງ ເປັນພລາສຕິກອີ່ຫຍັງນີ້ນະເນາະ. ຍັງເຫັນຄົນຈູດຫຼາຍຢູ່ເດ້ ບໍ່ແມ່ນໜ້ອຍເດ້ ຫຼາຍເນາະ ຈະວ່າຈຳນວນຫຼາຍເລີຍເນາະ ຢູ່ບ້ານເຮົານີ້. ແລ້ວກະຄວັນລອກຄວັນລົດ ລົດທີ່ມີຄອກມີຄວັນ ໂອ້ ບາງຄັນແຮ່ງສຸດຍອດເລີຍເນາະ ຍັງຄວບຄຸມບໍ່ໄດ້ເທື່ອ. ມາເບິ່ງບັນຍາກາດກັນຕໍ່ທຸກຄົນເນາະ. ອັນນີ້ກໍຈະເປັນບັນຍາກາດທາງແຄມຂອງເນາະ ສວນດອນຈັນນີ້ເນາະ. ເຫັນເຮັດພື້ນທີ່ເປົ່າໂລ່ງແບບນີ້ເນາະ ກໍຍັງບໍ່ທັນໄດ້ມີອີ່ຫຍັງມາເນາະ. ແຕ່ກີ້ເປັນຕະຫຼາດນ້ອຍ ແຕ່ດຽວນີ້ມັນບໍ່ໃຫ້ຂາຍ ແຕ່ກີ້ເຫັນຄົນລົງໄປຂາຍຢູ່ເນາະ. ອັນນີ້ກໍເປັນໂຊນອາຫານທີ່ສະໄໝແຕ່ກີ້ນີ້ ໂອ້ ໂດ່ງດັງຂະໜາດເນາະ ແຕ່ວ່າປັດຈຸບັນນີ້ປິດໂຕແລ້ວເນາະທຸກຄົນເນາະ. ແຖວນີ້ບໍ່ຮູ້ວ່າເປັນຫຍັງເນາະ ບໍ່ໄດ້ປິດແຕ່ເຈົ້າດຽວ ແຕ່ປິດເບິດເລີຍເນາະ. ສ່ວນຫຼາຍນີ້ມີແຕ່ປະກອບແບບຫ້ອງລາຫ້ອງການເນາະ ຫ້ອງລາຫ້ອງການ ກໍແຖວທາງໄປໂຮງໝໍໝູຊົນພຸ້ນແຫຼະເນາະ. ແຖວໆນີ້ກໍ ໂອ້ ບ່ອນນີ້ເຫັນປັບປຸງແລ້ວນີ້ ບໍ່ແນ່ໃຈເຂົາເຈົ້າຊິເຮັດຫຍັງເນາະ. ໜ້າຈະເປັນ ບໍ່ແມ່ນຮ້ານຫາກິນດື່ມບໍ່ຈັກ ສ່ວນຫຼາຍຮ້ານຫາກິນດື່ມໝົດເດ້ ຕາມທີ່ເຫັນອາຄານນະ ແຕ່ວ່າມັນເຈັ້ງ ບໍ່ຮູ້ວ່າເປັນຫຍັງວ່າຈຶ່ງເຈັ້ງເນາະ ບໍ່ແມ່ນເຈົ້າດຽວເດ້ ຫຼາຍເຈົ້າເລີຍ. ເອົາ ເມື່ອກີ້ນີ້ບໍ່ແນ່ໃຈວ່າຈະເປັນຮ້ານອາຫານ ຫຼືວ່າບ່ອນຂາຍເຄື່ອງ ຂາຍນັ້ນເນາະ. ດຽວມື້ໜ້າເຮົາມາເລາະ ພາທຸກຄົນມາຮັບຊົມບັນຍາກາດບ່ອນຈຸດນັ້ນອີກເທື່ອໜຶ່ງເນາະ ເພາະກ່ອນໜ້ານັ້ນເຮົາກໍຖ່າຍໄປປະມານ ໂອ້ ເປັນປີໄດ້ບໍ່ຈັກເນາະ. ດອນຈັນ ຕຶກດອນຈັນນະທຸກຄົນ ຢູ່ຊ້າຍມືເນາະ ໃຫຍ່. ຕຶກດອນຈັນ. ເປັນທາງເຂົ້າມັນເນາະ. ເຂົ້າຕຶກດອນຈັນ. ນ້ຳຂອງນີ້ກໍແຫ້ງຫຼາຍເດ້ທຸກຄົນ. ລ້ຽວຊ້າຍເຮົາໄປເມື່ອກີ້ນີ້ອອກທາດຂາວເນາະ ບ້ານທາດຂາວ. ອັນນີ້ກໍເປັນໂຮງແຮມເນາະ ອີກແຫ່ງໜຶ່ງເລີຍເນາະ ກວ້າງຂວາງ. ບໍ່ແນ່ໃຈວ່າມັນເຊື່ອມຕໍ່ກັນກັບຕົວນັ້ນບໍ່ເນາະ. ໂອ້ ບໍ່ໄດ້ເຊື່ອມຕໍ່ກັນເນາະ ຄິດວ່າມັນເຊື່ອມຕໍ່ກັນກັບຕົວນັ້ນເນາະ ຄົນລະສ່ວນກັນເນາະ. ໂຮງແຮມທີ່ຢູ່ທາງໜ້າເຮົາ ຢູ່ຕຶກສູງໆນັ້ນນະ ຄິດວ່າແມ່ນອັນດຽວກັນເນາະ ບໍ່ແມ່ນ. ອັນນີ້ເປັນປ່າຢູ່ເດ້ ປ່າເກົ່າເດ້. ໂອ້ ເຂົາເຈົ້າມາຖິ້ມຂີ້ເຫຍື້ອນີ້ກໍຫຼາຍເດ້. ໂອ້ ເຂົາເຈົ້າປູກແຕງ. ແມ່ນບໍ່? ແມ່ນໝາກແຕງບໍ່ເນາະທຸກຄົນເນາະ? ບໍ່ແມ່ນຕິບໍ່ເນາະ? ເຫັນຂາວໆຢູ່ທາງລຸ່ມຫັ້ນນະ. ເຂົາເຈົ້າມານັ່ງຊິດເບັດນະທຸກຄົນນະ ເຫັນບໍ່? ກາງຄັນຮົ່ມ ຄັນຮົ່ມແບບນີ້ ໃນລົດເຂົາເຈົ້າມາຈອດ ນັ່ງຊິດເບັດຢູ່ ເພາະວ່າຝົນຕົກເມື່ອຄືນນີ້ເນາະ ໜ້າຈະມີປາຫຼາຍ ເຂົາເຈົ້າມານັ່ງຊິດເບັດ ໂອ້ ຫຼາຍ. ແລນມາກ ໜ້າຈະເປັນໂຮງແຮມ ຫຼືຫຍັງ. ໂຮງແຮມແລນມາກແມ່ຂອງ ຣິເວີໄຊ. ໂຮງແຮມແລນມາກ. ຮ້ານທີ່ເປີດສາຍໃຫຍ່ເນາະ. ຄືຊິມີຄົນອາໄສຢູ່ເຕັມເລີຍເນາະ ເຫັນຮາວຕາກເຄື່ອງຫຼາຍ. ວິວດີແທ້ເນາະທຸກຄົນເນາະ ຕິດແຄມຂອງເລີຍ. ແຕ່ວ່າການຄ້າຈີນປະຈຳ ໂອ້ ສປປ ລາວ. ວ້າວ ທຸກຄົນ ນີ້ ເຮົາຊິຂຶ້ນທາງໃດລະເນາະ ບາດນີ້ໄດ້ ເຮົາຊິພາທຸກຄົນຂີ່ລຽບຕົວນີ້ໄປເນາະ. ຂຶ້ນທາງໃດໄດ້ບາດນີ້? ແຕ່ທີ່ເຮົາມາສຸດແລ້ວເນາະ ນີ້ເຮົາມາສຸດແລ້ວ ເສັ້ນລຽບແຄມຂອງມາກໍຖືວ່າສຸດຢູ່ບ່ອນນີ້ເນາະ ຫຼັກ 4 ເນາະ ບ່ອນນີ້ ແຍກໄຟແດງຕົວນີ້ເນາະ ບ້ານວັດນາກເນາະ. ດຽວຈະພາທຸກຄົນຂີ່ຮັບຊົມບັນຍາກາດ ໜ້າຈະເປັນເຂື່ອນກັນນ້ຳຫັ້ນແຫຼະເນາະ ເຂື່ອນກັນນ້ຳແຄມຂອງເນາະ. ມາເບິ່ງວ່າເພິ່ນຈະເຮັດໄປຮອດໃສແລ້ວເນາະ. ອັນນີ້ກະຂຸດຮ່ອງ ດິນເຈື່ອນລົງເນາະ ຍາມຝົນ. ອໍ ເຮັດຕິດໂພດເນາະ ເຈື່ອນ ປາດ. ຜູ້ຄົນທີ່ອາໄສຢູ່ລິມແຄມນ້ຳຂອງເນາະ ໜ້າຈະນອນຢູ່ຫັ້ນເລີຍໄດ໋ ຕາມທີ່ເບິ່ງເນາະ. ໂອ້ ບໍ່ແມ່ນນ້ອຍເດ້ ກະພໍມີຢູ່ເນາະ ຜູ້ຄົນທີ່ອາໄສຢູ່ນ້ຳຂອງກັນເລີຍເດ້ນີ້. ໂອ້ ວິວດີແຮງເນາະ. ຄັນເສັ້ນທາງຕົວນີ້ແລ້ວນະທຸກຄົນເນາະ ບໍ່ແນ່ໃຈວ່າເຮັດເປັນທາງລົດໃຫຍ່ສັນຈອນ ຫຼືວ່າຈັ່ງໃດບໍ່ເນາະ. ຄັນວ່າທາງເສັ້ນນີ້ແລ້ວ ຜູ້ຄົນນີ້ ຄັນວ່າແບບລົດໃຫຍ່ບໍ່ຜ່ານນະ ເພິ່ນບໍ່ໃຫ້ລົດໃຫຍ່ຜ່ານຫັ້ນນະ ເປັນທາງທີ່ແບບວ່າໃຫ້ທຸກຄົນແບບແລ່ນຍ່າງ ຫຼືວ່າຄັນຂີ່ລົດຈັກນີ້ກໍພໍໄດ້ຢູ່ເນາະ ແຕ່ວ່າຂີ່ລົດໃຫຍ່ນີ້ ຄັນວ່າມັນປິດນີ້ຄືຊິດີເນາະ. ເພາະເສັ້ນນີ້ນີ້ ໂອ້ ວິວດີເດ້ ແຮງເດ້. ວິວດີ ວິວດີອີ່ຫຼີເລີຍເນາະ. ໂອ້ ຜູ້ຄົນຄືຊິຫຼາຍເນາະ ມາຫຼິ້ນຢູ່ໂຊນນີ້ນະ ເພາະວ່າລົດໜ້າຈະໜ້ອຍເນາະ. ຄັນວ່າເຮັດເປັນບ່ອນຫຼິ້ນ ບ່ອນແຫຼ່ງທ່ອງທ່ຽວ ບ່ອນຍ່າງຫຼິ້ນນີ້ ຖືວ່າສຸດຍອດເລີຍເດ້ ເສັ້ນນີ້ນະ. ປາດ ເບິ່ງບັນຍາກາດທຸກຄົນ ລຽບໄປເລີຍເນາະ. ໂອ້ ຕອນແລງນີ້ມັນແລ່ນນີ້ສະອອນເລີຍເນາະ ແລ່ນກັບຂີ່ລົດຖີບເນາະທຸກຄົນເນາະ ຄືຊິຄັກສຸດ. ບັນຍາກາດດີແຮງນະ. ປາດ ຂີ່ໄປໄກເຕີບເດ້ນີ້ນະ ຕາມທີ່ເບິ່ງນີ້ເນາະ. ບໍ່ເຄີຍເຂົ້າມານີ້ຈັກເທື່ອເດ້ເນາະ. ອັນຊ່ວງນ້ຳຖ້ວມຫັ້ນກະຍັງບໍ່ທັນແລ້ວເດ້ ບາງບ່ອນເນາະ ກະຍັງເປັນ ຍັງບໍ່ສູງກວ່ານີ້ເນາະ. ໂອ້ຍ ນີ້ກັນເຈື່ອນ ອັນນີ້ກັນເຈື່ອນ. ບ້ານເຮືອນປະຊາຊົນທີ່ຢູ່ຂ້າງນີ້ເນາະ. ອັນນີ້ໜ້າຈະເປັນຮ້ານອາຫານ ພັດຕາຄານຫຼັກ 4 ນະ. ໂອ້ ເປັນທ່າເຮືອຫວາ. ໂອ້ ຂຶ້ນໃສ? ໂອ້ ຂຶ້ນຝັ່ງນັ້ນເດ້. ໂອ້ ທ່າເຮືອຂ້າມໄປໄທເດ້ນີ້ທຸກຄົນ. ໜອງຄາຍ ໜອງຄາຍ ໂອ້ຍ ອຸດອນ ໜອງຄາຍ. ໂອ້ ເຮືອຂ້າມ. ໂອ້ ເປັນລົດຂ້າມໄປໄທເດ້ນີ້. ໂອ້ ຂ້າມບ່ອນນີ້ກໍໄດ້ເນາະ. ໂອ້ ຄັກເນາະ. ນີ້ກະມີຄົນລົງຂ້າມເຮືອໄປເດ້ນີ້ນະ ຂີ່ເຮືອຂ້າມໄປໄທ. ຄັນຖ້າມາຂຶ້ນລົດຈຸດນີ້ແລ້ວເອົາລົດຂ້າມໄປໄດ້ເນາະ ໄປຂຶ້ນຢູ່ບ່ອນຫັ້ນເນາະ ໄປຂຶ້ນຢູ່ຫັ້ນນະ ເດ້ເນາະ. ຄັນໄປຂຶ້ນຢູ່ຫັ້ນໄດ້ກະໄຄໄດ້ເນາະ ບໍ່ໄດ້ຂີ່ໄປໄກ ບໍ່ໄດ້ຂີ່ໄປຮອດທ່າເດື່ອພຸ້ນເນາະ. ຂີ່ໄປນີ້ແລ້ວກະຂີ່ລຽບຂອງເຂົ້າໄປອັນນັ້ນເລີຍ ໜອງຄາຍເລີຍ. ບໍ່ແນ່ໃຈວ່າເຂົ້າໄປເສັ້ນໃດອີກເນາະ. ທຳມະດາມັນໜ້າຈະເຮັດເຊື່ອມແບບວ່າເປັນທາງເລນດຽວກັນໄປເລີຍເນາະ. ອັນນີ້ຈະເປັນຄູກັ້ນລົງໄປ ໜ້າຈະເປັນບ່ອນທີ່ຂົນສົ່ງເລີຍເນາະ. ແລ້ວທຳມະດາເຮັດເຊື່ອມກັນໄປເລີຍເນາະ ແລ້ວກະເຮັດອັນນີ້ຄູໄປໜຶ່ງຕ່າງຫາກ. ອັນນີ້ບໍ່ແນ່ໃຈວ່າເຮົາຕ້ອງອອກໃສ ແລ້ວກະເຂົ້າໄປໃສຕໍ່ ເຮົາຈະຂີ່ລຽບຂຶ້ນໄປພຸ້ນອີກເນາະ. ເຫັນບໍ່ ເຂົາເຈົ້າຍັງມີການກໍ່ສ້າງ ໜ້າຈະໄປສຸດຢູ່ບ່ອນຫັ້ນແຫຼະເນາະ. ໄປ ດຽວຂີ່ລົດໂຄ້ງກັບດີກວ່າເນາະ. ມັນຈະມີທາງລົງກວ່ານີ້ເນາະ ເຮົາຈະລົງກວ່ານີ້. ຕົ້ນສາມສາຍໃຫຍ່. ອໍ ໄປໄດ້ບໍ່ເນາະ? ເອີ ໄດ້ຢູ່ ໄດ້ຢູ່. ເມື່ອກີ້ເຮົາມາຈະເປັນບ່ອນນີ້ເນາະທຸກຄົນເນາະ ທີ່ມັນຂວາງລະຫວ່າງເສັ້ນທາງເຮົາເນາະ ເນາະ. ດຽວເຮົາຂີ່ໄປອີກໜ້ອຍໜຶ່ງເບິ່ງເນາະ ໄປເບິ່ງວ່າເຮົາຈະຂີ່ສອດໄປຮ້ານແຄມຂອງຫັ້ນໄດ້ບໍ່. ລັດວິສາຫະກິດຂົນສົ່ງທາງບົກທາງນ້ຳ. ໂອ້ ເຮົາຂີ່ເວັ້ນໂຕອັນລັດວິສາຫະກິດຂົນສົ່ງທາງນ້ຳທາງບົກນີ້ມາເນາະ ຈາກທາງໜ້າມານີ້ເນາະ ຂີ່ມາແລ້ວກະຈະມີທາງເຂົ້າຢູ່ບ່ອນນີ້ເນາະທຸກຄົນເນາະ ຕົ້ນສາມສານີ້ເນາະ. ຂີ່ມາລຽບກໍຈະເຊື່ອມຕໍ່ກັບແຄມຂອງອີກທີໜຶ່ງເນາະທຸກຄົນເນາະ. ດຽວເຮົາຈະຂີ່ພາທຸກຄົນມາຮັບຊົມບັນຍາກາດກັນອີກໜ້ອຍໜຶ່ງເນາະ ໄປຈົນສຸດເລີຍເນາະ. ນີ້ການເຈື່ອນດ້ານຝັ່ງລາວ ຢູ່ແຖວຫຼັກ 4 ເນາະທຸກຄົນເນາະ. ແຕງໂມ. ຄັນມັນແລ້ວນີ້ຄັກສຸດເນາະ ຮ້ານຄ້າ ຮ້ານຂາຍ ຮ້ານນ້ອຍໆ ກໍຊິໜ້າຈະເຕັມຢູ່ເນາະ ເພາະຜູ້ຄົນມານັ່ງຫຼິ້ນມານັ້ນຫຼາຍ. ໂອ້ ນີ້ໆ ເຂົາເຈົ້າມາຊິດເບັດ ໂອ້ ຫຼາຍເດ້ນີ້. ປ້າ ມາຊິດເບັດຢູ່ແຄມຂອງນະ ຄັນເບັດນະ. ອໍ ໂທ້ ໜ້າຈະ 20 ຄັນໄດ້ບໍ່ຈັກເນາະ ຄັນເບັດນະ ໄດ້ຫຼາຍ. Riverfront Apartment ວ້າວ ວິວດີ. ເຂົາເຈົ້າກຳລັງເຮັດຫ້ອງນ້ຳຢູ່ເນາະ. ປ້າ ກັນເຈື່ອນ ໂອ້ ກໍໄປໄກເຕີບເລີຍນີ້. ໂອ້ ພາທຸກຄົນບຸກໄປເນາະ. ຂີ່ຮັບຊົມບັນຍາກາດກັນໄປເນາະທຸກຄົນເນາະ. ຄັນແລ້ວນີ້ຄັກສຸດເນາະທຸກຄົນເນາະ. ຂີ່ລົດຖີບຫຼືວ່າຍ່າງເນາະ ໂອ້ ສຸດຍອດເລີຍ. ແບບຄົນມັກອອກກຳລັງກາຍ ແລ່ນບໍ່ແມ່ນຫຍັງນະ ຄັກສຸດ. ຄັກໆ ຄັກໆ ພຸ້ນເຮັດຍາວໄປພຸ້ນເລີຍເນາະ. ໃກ້ເຮືອນປະຊາຊົນເນາະ ສະອອນເຮືອນປະຊາຊົນໃກ້ແຄມຂອງເນາະ ມີແຕ່ເຮືອນຫຼັງງາມໆ ງາມໆເລີຍເດ້. ອັນນີ້ໂຮງແຮມເນາະ ໂຮງແຮມວັນ ຣິເວີ ຣິເວີລາ ເຣຊິເດັນ ໂຮງແຮມວັນ ຣິເວີລາ ເຣຊິເດັນ. ຕ້ອງໄດ້ເບິ່ງທາງພ້ອມເນາະທຸກຄົນເນາະ ເມື່ອກີ້ກໍເລີຍອ່ານກຸກໆກັກໆ ເພາະວ່າຂັບລົດມືດຽວນະທຸກຄົນເນາະ ມືໜຶ່ງເຮົາຕ້ອງຈັບກ້ອງໄວ້ອະ. ພໍດີບໍ່ໄດ້ເອົາໝວກທີ່ໃສ່ອັນນັ້ນມາເນາະ. ໂອ້ຍ ສະອອນງາມເນາະ ບ້ານເຮືອນໃກ້ແຄມຂອງນີ້ນະ ມັນວິວມັນຕັ້ງດີ. ໜ້າຈະສຸດແລ້ວບໍ່ຈັກເນາະທຸກຄົນເນາະ ເຮົາກໍຂີ່ໄປເລື້ອຍເນາະ ທາງກໍຍາກເດ້ນີ້ນະ. ພາທຸກຄົນຂີ່ຊົມບັນຍາກາດກັນໄປເລື້ອຍໆ ເລື້ອຍໆເລີຍ. ດຽວຈັກໜ້ອຍມັນກໍແລ້ວແລ້ວນີ້ນະ ບໍ່ເກີນສັກ ໂທ້ ເຮົາຍອມແພ້ກ່ອນບໍ່ເນາະທຸກຄົນເນາະ ມັນຄືແອ່ງໃຫຍ່ແທ້. ໜ້າຈະສຸດທາງໜ້າເນາະ ໜ້າຈະສຸດຢູ່ບ່ອນລົດຄັນນັ້ນແຫຼະເນາະທຸກຄົນເນາະ. ທາງຖືວ່າເຮັດໄດ້ໄກເຕີບແລ້ວໄດ໋ນີ້ເນາະ ຈາກທີ່ເຮົາຖ່າຍທຸກຄົນໄດ້ເບິ່ງມານີ້ ກະຈະປະມານນີ້ທຸກຄົນເນາະ. ເສັ້ນທາງທີ່ລຽບແຄມຂອງມາເນາະ ຈົນຮອດຫຼັກ 4 ເນາະ ຈິນາຍໂມ້ ກະຈະປະມານນີ້ທຸກຄົນເນາະ. ສຳລັບຄລິບວິດີໂອນີ້ ເຮົາໜ້າຈະຂໍຈົບຄລິບກັນຢູ່ບ່ອນນີ້ເນາະທຸກຄົນເນາະ. ແລ້ວກະຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກະຕິດຕາມຄລິບວິດີໂອຕໍ່ໄປເນາະ. ແລ້ວເຈີກັນໃນຄລິບໜ້າເນາະທຸກຄົນເນາະ ບາຍບາຍເນາະ. ກະຈະປະມານນີ້ ບັນຍາກາດດີແຮງ ເສັ້ນແຄມຂອງເນາະ ວິວດີດີເນາະ. ຖ້າແລ້ວນີ້ ໂອ້ ສະອອນເນາະ ບ້ານເຮືອນຜູ້ຄົນແຖວນີ້ເນາະ ລົດແຖວນີ້ ລົດນັ້ນໜ້າຈະບໍ່ຫຼາຍເນາະ ທ່ຽວເສັ້ນນີ້ນະ. ກໍບໍ່ແນ່ໃຈວ່າເພິ່ນຈະເຮັດເປັນເສັ້ນລົດທ່ຽວທາງຫຼັກເລີຍຫຼືບໍ່ເນາະ ຫຼືວ່າຈັ່ງໃດເນາະ. ດຽວລໍຕິດຕາມຊົມ ຖ້າມັນແລ້ວເນາະ ດຽວມາຖ່າຍອັບເດດໃຫ້ທຸກຄົນໄດ້ເບິ່ງກັນອີກເທື່ອໜຶ່ງເນາະ. ໂອເຄ ແລ້ວເຈີກັນຄລິບໜ້າທຸກຄົນ ບາຍບາຍ.